ໂອ້ ມາແຕ່ໃສຄ່ຳແລ້ວນີ້? ມາແຕ່ເຮັດງານ. ສະບາຍດີ. ສະບາຍດີ. ມາແຕ່ເຮັດງານແດ່ ຄືຊິເຫິງເຕີບເລີຍເນາະ. ໂດຍ. ນີ້ຄ່ຳມາແລ້ວກໍເອົາມາເຂົ້າແລງແລ້ວທຸກຄົນ. ໂອ້ ໄດ້ຫຍັງມາກິນ? ຍັງບໍ່ມີຫຍັງ. ວ້າ ພາຍຈິບເຂົ້າໄປໜ້າຕິບບັກໃຫຍ່ທຸກຄົນ. ເອ້ ໂອ້ເນາະ ຈູໂງ່ໄດ້ນີ້ນະ ໂງ່ລາວລູບໆມານະ. ຄັບ ສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາພາພີ່ນ້ອງມາທ່ຽວມາຊົມໃນບັນຍາກາດຍາມແລງເນາະ ຂອງຊົນນະບົດທາງບ້ານທຳພະນະ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເອົາວິຖີຊີວິດຊາວບ້ານ ຫຼືວ່າບັນຍາກາດໃນຍາມແລງໆເນາະ ມາໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ໃນຍາມຄ່ຳໆແບບນີ້ ເຂົາເຈົ້າຈະໄລ່ໂງ່ເຂົ້າແລງ ຄວາຍເຂົ້າແລງນະ. ບ້ານນີ້ກໍໄດ້ໄຟຟ້າແລ້ວ ແຕ່ກໍເປັນບາງເຮືອນເນາະ ທີ່ຍັງບໍ່ທັນໄດ້ທຸກຄົນ. ງົວຄວາຍເຂົາເຈົ້າຈະຜູກເນາະ ວ່າຢ້ານໄປກິນເຂົ້າ ຄ່ຳມາແລ້ວຈະໄລ່ມາແລງຜູກໄວ້ທຸກຄົນ. ຫຍ້າມັນເຫັນແຖວນີ້ເນາະ ຂອບເຂດນີ້ເຮັດໃຫ້ມັນຈ່ອຍງົວຄວາຍ. ອັນນີ້ເປັນເລົ້າເຂົ້າເຂົາເຈົ້າເນາະ ເລົ້າໃສ່ເຂົ້ານະທຸກຄົນ. ຈະມີຊານເນາະ ເຄື່ອງເສດເຄື່ອງຫຍັງຈະປະປະໃນຊານເລົ້ານີ້ນະ. ງົວເຂົາເຈົ້າຈະໄລ່ເຂົ້າແລງແບບນີ້ທຸກຄົນເນາະ. ໄດ້ທຸກຄົນເດີ ໄລ່ເຂົ້າແລງແບບນີ້ເນາະ ແລ້ວກໍໄດ້ປະໂຫຍດອີກນະ. ຂີ້ມັນນີ້ຈະເອົາໄປໃສ່ຝຸ່ນຄອກນີ້ເນາະ ໃສ່ຝຸ່ນຜັກອີ່ຫຍັງຕ່າງໆ ໃສ່ຝຸ່ນເຂົ້າກໍງາມທຸກຄົນ. ແຕ່ວ່າມື້ເຊົ້າແຫຼະ ເຂົາຈະເອົາໄປລ່າມເລາະແຖວປ່າໂຄກນີ້ ແຖວນີ້ ເຂດນີ້ເປັນປ່າໂຄກທຸກຄົນ. ເລາະໄປເນາະ ນີ້ເຂົາຕັດມາໃຫ້ງົວແລ້ວນີ້ ມັນກິນໃບມັນນະ ຍັງແຕ່ກ້າງມັນນະທຸກຄົນນະ ເນາະ. ຄວາຍເຂົາເຈົ້ານີ້ ນີ້ກໍໂຕເດີນບ້ານເລີຍທຸກຄົນ ດັງແຊວເນາະ ເລັງກຳລັງເລັງໝູພ້ອມນີ້ເນາະ. ນີ້ກໍແອ້ມດ້ວຍຜ້າໄໝ. ໝູເຍອະຫ້ຳເລີຍເນາະ ວ່າໝູເຍອະຫ້ຳແຫຼະ. ໝູເຂົາເຈົ້າຕຸ້ຍລຸຍຢູ່ ແບບລ້ຽງໃນກາງບ້ານເນາະ ຈະປ່ອຍແບບທຳມະຊາດເລີຍ ເພາະວ່າມັນໜ້າບໍ່ໄດ້ໄກ ບໍ່ໄດ້ໄກບ້ານໄປເລີຍ. ໂອ້ ມັນເຍອະເລີຍ ງາມອີ່ຫຼີໝູ ປ້າ ລຸຍຢູ່ເນາະ ເຍອະຫ້ຳແລ້ວນະ ວ່າມັນເຍອະຫ້ຳແລ້ວອະ ເກີມັນແລ້ວບໍ່? ໂອ້ ຈົນໄດ້ລຸແລ້ວນີ້ນະ. ຮະ? ມັນໄດ້ລຸເທື່ອໜຶ່ງແລ້ວນີ້. ບໍ່ ແມ່ຫົວຊາວຍັງບໍ່ໄດ້ລຸ. ແມ່ຫົວຊາວ ຈົນພ້ອມຍັງພີ້ລຸຍຢູ່ເນາະ. ເອີ ງາມອີ່ຫຼີ ປ້າດເທີພີ່ນ້ອງ ເອີ ໝູລາວງາມອີ່ຫຼີ ໄວ້ເອົາແມ່ພັນມາແລ້ວນີ້ເນາະ. ເອີ ຈົນມັນໄດ້ລຸເພີ້ພຸ້ນນ້ອງ. ແລ້ວແຫຼະ ດຳນານະ? ຍັງບໍ່ທັນໄດ້ແລ້ວ. ຍັງບໍ່ທັນໄດ້ແລ້ວ ມາແຕ່ດຳນາບໍ່ມື້ນີ້ນະ? ເອີ ມາແຕ່ດຳນາ. ລາວມາແຕ່ ຫາກໍມາແຕ່ດຳນາ ແມ່ເມີຍທຸກຄົນ. ໄດ້ຫຍັງກິນແລງ? ບໍ່ໄດ້ມີຫຍັງກິນແລງ. ຍັງບໍ່ທັນມີຢູ່. ໂອ້ ຍັງ ໝາເຫົ່າພີ່ນ້ອງ ມາທັກທາຍ ມາໄດ້ແຊວໆເນາະ. ບ່າວຄົນໄທບ້ານມາ ໃຫ້ມີສະໝໍຢູ່ ມັນລຶງ ມັນລຶງໃດພີ່ນ້ອງ ແອ ມັນບໍ່ຕື່ນເນາະ ມັນບໍ່ຕື່ນ. ນັ້ນເຂົາເຈົ້າກຳລັງຊິເກີໝູນະທຸກຄົນນະ. ໃນຍາມຄ່ຳແລງໆ ມື້ເຊົ້າ ເກີມື້ເຊົ້າ ເກີມື້ແລງ. ຄັນບໍ່ເກີມັນກໍແອວແຫຼະ ໝູນີ້ຮ້ອງອູດໆຢູ່ແລ້ວພີ່ນ້ອງ. ໝາລາວຫຼາຍໂຕທຸກຄົນ. ຄ່ຳມາລະສຽງເອີ້ນໝູເນາະ ເອີ້ນໝູແລ້ວເດ້ທຸກຄົນ. ມັກກະໂລງໃຊ້ປະຈຳເນາະ ລ້ຽງຄວາຍນີ້ ເພາະວ່າບັດລ່າມໄປແລ້ວມັນໄດ້ຍິນເດ້. ຄວາຍມີງົວ. ຕ່ນ້ຳຈືເນາະ. ເອົາ ລາວຄືໄປເກີໄກແທ້ນະ? ລາວຄືໄປເກີໄກແທ້ໝູນະ? ເອີ ລາວເກີຢູ່ພຸ້ນ. ລາວໄປເກີຢູ່ພຸ້ນເດີທຸກຄົນ. ພຸ້ນ ເອົ້າ ໂຕຂັງກໍຂັງ ໂຕປ່ອຍກໍປ່ອຍບໍ່ນີ້ ຄືບໍ່ຄືກັນ? ຮະ ຄືວ່າໂຕຂັງກໍຂັງ ໂຕປ່ອຍກໍປ່ອຍ ມັນແນວໃດນີ້? ເອີ ດຽວໄປເບິ່ງລາວເກີໝູທຸກຄົນເນາະ. ພຸ້ນ ເຄາະລາວເຮັດຢູ່ໃນປ່າພີ້ນະທຸກຄົນນະ ປ່າໃກ້ເຮືອນໃກ້ບ້ານນີ້ແຫຼະເນາະ. ເປັນວິຖີຊາວບ້ານເນາະ. ໂອ້ຍ ໝູນ້ອຍໂຕດຽວໜຶ່ງ. ເອີ ໂຕດຽວນີ້. ໂອ້ຍ ມັນບໍ່ອີ່ມຫ້ຳບໍ່ ຄືນ້ອຍແທ້ນີ້ ຫຼືວ່າຫາກະໄດ້? ຫາກະໄດ້. ຫາກະເລີ່ມກິນຫ້ຳເນາະ. ເອີ ຫາກະຊື້ມາ. ຫາກະຊື້ ເລີ່ມຊື້ມານະທຸກຄົນ. ໝູໂຕດຽວນີ້ເນາະ ບໍ່ແລ້ວກະໃຫຍ່ແລ້ວກະໄດ້ປ່ອຍແລ້ວນີ້ເນາະ. ເອີ. ທັງໄກ່ພ້ອມກິນນຳທຸກຄົນ. ເກນລົງຕ່ຳໂພດຫັ້ນນະເນາະ. ເອີ. ຫ້າງມັນນະນະ. ເອີ. ດີນລົດໄດ້ປະໂຫຍດເດີ ແຖວຊົນນະບົດນີ້ເຂົາເຮັດຫ້າງເກີໝູເດ້ທຸກຄົນນີ້. ໄກ່ກໍກິນ ໝູກໍກິນເນາະ. ມື້ເຊົ້າແລ່ນຖືເຂົ້າຖືນ້ຳ ແລ້ວກໍເອົາໄປລ້ຽງແລ້ວງົວເນາະ. ເອີ. ໄລ່ຂຶ້ນໂຄກພຸ້ນແຫຼະເນາະ. ເອີ ໄລ່ຂຶ້ນໂຄກ. ຕອນແລງກໍມາເອົາເຂົ້າແລງໄວ້ເນາະ. ນີ້ຄ່ຳມາແລ້ວກໍເອົາມາເຂົ້າແລງແລ້ວທຸກຄົນ. ໂອ້ ໄດ້ຊ່ຳມາກິນ ຍັງບໍ່ມີຫຍັງ. ວ້າ ພາຍຕິບເຂົ້າໄປໜ້າຕິບບັກໃຫຍ່ທຸກຄົນ. ເອີ ໂອ້ເນາະ ຈູງໂງ່ໄດ້ນີ້ນະ ໂງ່ລາວລູບໆມານະ. ໂງ່ລະສີ່ໂຕທຸກຄົນ. ແຕ່ລະມື້ຕ້ອງໄດ້ເອົາໄປລ້ຽງຢູ່ໂຄກ ເອົາໄປລ້ຽງຢູ່ໄຮ່ຢູ່ນາ ໄລ່ໄປທຸກຄົນ. ຍາມຄ່ຳໆແລ້ວກໍເອົາມາເນາະ. ເຂົ້າແລງ ເປັນວິຖີຊາວບ້ານທີ່ລຽບງ່າຍທຸກຄົນເນາະ. ທຳມະຊາດຍາມແລງ ເຂດຊົນນະບົດ ທາງເປັນທາງແດງ. ລົງມາແຊວໆນີ້ ແບ້ນີ້ເຂົາຄືຊິບໍ່ໄດ້ຜູກ ບໍ່ແນວໃດນະ ພີ້ຄັກອີ່ຫຼີແບ້ທຸກຄົນ. ເນາະ ແມ່ນບໍ່ທຸກຄົນ? ອັນຍາມມື້ເຊົ້າແລ້ວເຂົາຈະປ່ອຍໄປນີ້ ປ່ອຍແລ້ວກໍເອົາໄປນຳເນາະ ຖືຕິບເຂົ້າຕິບນ້ຳໄປນາພ້ອມ. ຊ່ວງນີ້ເຂົາກໍບາງບ່ອນເຂົາກໍເອົາໄປຜູກໄວ້ ເພາະວ່າເຂົາເຈົ້ານັ້ນເນາະ ເຂົາເຈົ້າເຮັດນານະ ເຂດນີ້ ໂຄກຢູ່ແຕ່ ປ່າໂຄກຢູ່ແຕ່ ຊັບຊາວເຮັດນາໄປນຳ. ທຸກຄົນ ໝູ່ບ້ານເລັກໆ ບໍ່ໃຫຍ່ປານໃດເນາະ 29 30 ຫຼັງຄາ ເຮືອນລາວກໍບໍ່ໃຫຍ່ປານໃດ. ສ່ວນຫຼາຍຊົນນະບົດເຂດນີ້ ຫຼັງຄາຈະບໍ່ໃຫຍ່ປານໃດເນາະ ແອ້ມດ້ວຍຜາໄມ້ເຫນະທຸກຄົນນະ. ປຸໃສ່ນີ້ເລີຍບໍ່ນີ້ນະ ຕະປາດໂຮນີ້ເລີຍ. ຍັງບໍ່ເປັນທີ່ເປັນທາງແລ່ງມັນນະ. ຫຍ້າມັນບໍ່ດົກບໍ່ເລີ ເຮັດໃຫ້ງົວນີ້ຈ່ອຍເນາະ. ເອີ ຊື້ນຳເຂົາ. ເອີ ເອົາມາລ້ຽງ ເອົາລູກປັນກັນ. ບໍ່ແມ່ນໂງ່ລາວຊັ້ນເດ້ທຸກຄົນ. ເອີ ລ້ຽງໂງ່ເຂົາ ລ້ຽງປັນລູກກັນເນາະ. ສົມມຸດວ່າປີນີ້ໄດ້ໂຕດຽວກໍຈະບໍ່ໄດ້ຊ້ຳນີ້. ເອີ ປີໜ້າເພິ່ນຈັ່ງໄດ້ນະພີ່ນ້ອງເນາະ. ລ້ຽງໂງ່ເຂົາ ລ້ຽງເອົາລູກມັນປັນກັນ. ໂອ້ຍ ຂອງກິນຍັງບໍ່ມີຊັ້ນທຸກຄົນເດີ. ໄດ້ໜໍ່ໄມ້ໜໍ່ມັນ ບາງຄົນກໍໄດ້ນະທຸກຄົນເດີ ຍາມຄ່ຳໆເນາະ. ຫຼັງເຮືອນເຂົາເຈົ້ານີ້ຮ້າງ ເຫັນທຸກຄົນເດີ ຮ້າງເນາະ ຈະລາມທະຍອຍເລາະແຄມທາງແດງນີ້ໄປເນາະ. ຖ້າຝົນຕົກນີ້ ໂອ້ຍ ບໍ່ໃຫ້ເວົ້າ ພີ່ນ້ອງ ບໍ່ຈັກພັດທະນາແຖວນີ້ເນາະ. ມັນລົມ ເປັນດິນລົມ ດິນດາກ ດິນອັນນັ້ນເນາະ ໄປຍາກມາຍາກເດ້ທຸກຄົນເອີຍ. ໂອ້ ມາແຕ່ໃສຄ່ຳແລ້ວນີ້? ມາແຕ່ເຮັດງານ. ສະບາຍດີ. ສະບາຍດີ. ມາແຕ່ເຮັດງານແດ່ ຄືຊິເຫິງເຕີບເລີຍເນາະ. ໂດຍ. ຈົນຄ່ຳ ໄປແຕ່ເຊົ້າໆພຸ້ນບໍ່? ແມ່ນ ແຕ່ 8 ໂມງ ລົງງານແຕ່ 8 ໂມງ. ເອີ 8 ໂມງໄປເນາະ. ໂດຍ. ໂອ້ ມື້ເຊົ້າຕ້ອງໄດ້ແລ່ນໄປຫາກິນໃຫ້ເມຍກ່ອນບໍ່? ບໍ່ ເອີ ແມ່ນແຫຼະ. ອັນເຮົາມາຫາກ່ອນນັ້ນ ຄັນໄດຈະຫັກ ຫາໄມ້ຕັດໄປເຮັດໄມ້ນະ. ເຮົາເອົາເຂົ້າມາໃຫ້ເຈົ້າ ມີຜູ້ຊ່ວຍເຫຼືອ ເກືອບມັນຫັກ ເກືອບຂ້ອຍຕົກເລີຍ. ໂດຍ. ເອີ ເອີ ຖືເຂົ້າໄປກິນເອງບໍ່ນີ້? ໂດຍ ແມ່ນລະ. ໂອ້ ເປັນໄງ ແທ້ຫົວບໍ່ນີ້? ຕັດຜົມໃໝ່. ແມ່ນ. ໂອ້ ເສີມຄວາມຫຼໍ່ທຸກຄົນ ໄອ້ເກິ່ງເສີມຄວາມຫຼໍ່ເນາະ. ນີ້ນະເຮືອນລາວຜູ້ ພໍ່ອັນລູກສາວລາວເອີ້ນເລີຍເນາະ. ແມ່ນ. ໄປ ໄປເລີຍ ຈົນຄ່ຳພີ່ນ້ອງເອີຍ ເພື່ອຊິມາຮອດເນາະ. ອັນນີ້ກໍເລາະມາທຳວິຖີຊາວບ້ານເນາະ ຝາກມາຕ້ອນເນາະ ມາຢ້ຽມຢາມຖາມຂ່າວໄອ້ເກິ່ງນະ. ເອີ ແລ້ວແມ່ເດັກທຸກຄົນ ມັນຢຽບໃນຄັນທີສອງນີ້ແກລະນີ້ ເກືອບເຮົາຕົກ. ເອີ ອັນນີ້ ເຫັນບໍ່? ຮະ? ໂອ້ ແນະນຳໃຫ້ເຮັດໃໝ່ແຫຼະໄອ້ເກິ່ງເອີຍ. ໄດ້ ມາຫາໜ້ານີ້ຫັກເດ້ນີ້ໄດ໋. ຫຼືວ່າໄມ້ມັນໄກບໍ່ໄອ້ເກິ່ງ? ໄມ້ວິກເນາະ. ຮະ? ໄມ້ວິກ. ໄມ້ວິກນີ້ຕັດໄດ້ບໍ່ໄກໆນີ້ນະ? ໄດ້ຢູ່ ຢູ່ພຸ້ນນະ. ເອົາຄັນໄດເຂົ້າກ່ອນ. ມື້ເຊົ້າແລ້ວກະໄປຕັດເດ້. ໂດຍ. ນີ້ມັນຄ່ຳແລ້ວເນາະ ບໍ່ທັນແລ້ວ. ບໍ່ທັນແລ້ວ ມາເຮັດງານ. ອັນນີ້ກໍ ຈົນບໍ່ມີເວລາເດ້ນີ້ເນາະ. ເອີ ຕຳຫຼວດມາເຮັດຢູ່ເມືອງອີກ. ໄດ້ຕົກໄດ້ລະ ບໍ່ມາ ບໍ່ມາ ຕົກເດ້. ຕົກມາ ຫຍັບເຂົ້າໄປ. ລາວກໍໄປເຮັດງານຊ່ວງນີ້ທຸກຄົນເນາະ ໄອ້ເກິ່ງກໍໄດ້. ເນື່ອງຈາກມີແຕ່ເມຍລາວກັບລູກເນາະ ຢູ່ເຮືອນນະ. ມານີ້ຄ່ຳແລ້ວ ມາຢ້ຽມຢາມຖາມຂ່າວໄອ້ເກິ່ງເນາະ. ສະບາຍດີ. ເປັນຄ່ຳເລີຍເນາະ. ໂດຍ ມາຄ່ຳ. ໂອ້ຍ ເປັນຄ່ຳເລີຍພີ່ນ້ອງ. ເອີ ໂອ້ ໝາເຫົ່າໃຜລະ ຄືແຊວໆຢູ່ນະ. ເອີ ມັນເຫົ່າອັນນັ້ນ ເຫົ່າ ເຂົາມາພຸ້ນ ຈະເຂົ້າມາຖາມຫຍັງເນາະ. ໂດຍ ໂດຍ. ມັນຄ່ຳແລ້ວເນາະ ມື້ນີ້ບໍ່ທັນແລ້ວໄປຕັດອັນນັ້ນນະ. ໂດຍ ແມ່ນແຫຼະ. ບໍ່ມີໄຟໃຊ່ໄດ໋ເນາະ. ໂດຍ ບໍ່ມີໄຟ. ມີໄຟຈັ່ງ ຫາແນວອັນ ຈັກຊິກິນຫຍັງເມຍກັນເນາະ ກິນຫຍັງກະລຳເນາະ. ໂດຍ ແມ່ນແຫຼະ. ຈັກຊິກິນຫຍັງ ແນວຄະລຳໝົດ. ແຊບບໍ່ລະຂະໜົມນະ? ຮະ? ຈັກຖືກໃຈມັນຫຼືບໍ່ ໄດ້ເອົາຂະໜົມມາຕອນຫວ່າງຕອນສາຍ ໆ. ໂອ້ ກິນແລ້ວກະຢ່າແຫຼະ ບໍ່ມີແລ້ວກະຢ່າ. ໂອ້ ຈົນຄ່ຳເນາະ. ໂດຍ. ບໍ່ໄດ້ແນວຝາກແນວຕ້ອນເລີຍ ມາຫາເມຍກໍໄດ້ ຕອນແລງກໍໄດ້. ບໍ່ມີ ບໍ່ມີ. ເງິນກໍບໍ່ທັນອອກ. ບຸກບືນເນາະ. ໂດຍ. ຫາແນວ ຫາເງິນມາເຮັດເຮືອນເນາະ ມາຊື້ເຂົ້າ. ໂອ້ ຊື້ເຂົ້າ ງາມເລີຍ. ເຮັດເຮືອນ. ເຮືອນກໍຮົ່ວ ຖ້າຝົນຕົກນີ້ບໍ່ຢາກພັນລະນາເດ້ທຸກຄົນເດ້. ໂດຍ ໂດຍ ໂດຍ. ຖ້າຝົນຕົກນີ້ເນາະ. ໂດຍ. ຖ້າຝົນຕົກກໍປຽກໝົດແລ້ວແຖວນີ້ນະ. ລຳບາກເລີຍທຸກຄົນເນາະ ຄ່ຳມືດ. ໃຊ້ຫຍັງ ໃຊ້ຕະກຽງບໍ່ແຕ່ລະມື້ນະ? ໃຊ້ຕະກຽງເອົາ ຕະກຽງກໍໃສ່ຖ່ານເອົາ ຫາຊື້ຖ່ານ ຖ່ານ ກໍບໍ່ມີເງິນຊື້ຖ່ານ. ມາ ໄອ້ເກິ່ງມາແຕ່ອັນນັ້ນເນາະ ມາຢ້ຽມຢາມຖາມຂ່າວໄອ້ເກິ່ງພີ່ນ້ອງ. ອັນເພິ່ນໄດ້ເມຍເດັກກັບຜູ້ແລ ອາຍຸເມຍລາວກໍ 16 ປີແລ້ວທຸກຄົນ ລາວກໍ 40 ປາຍ ຈະກ້າວ 50 ເນາະ ແຕ່ວ່າມື້ນີ້ມັນກໍມືດແລ້ວ ລາວມາແຕ່ເຮັດງານພີ່ນ້ອງ ບໍ່ຄ່ອຍໄດ້ຢູ່ບ້ານເລີຍນະ. ເອົາຂະໜົມມາໃຫ້ຫຼານກັບເພິ່ນກິນ ເມົາແທ້ວ່າພຸ້ນ. ເອີ ເຮັດໄດ້ລະ ແຊບບໍ່? ຮະ? ແຊບອະ ແຊບອະ. ໂອ້ຍເນາະ. ເອີ ຖ້າເພິ່ນ ເອີ ມາແຕ່ເຮັດງານເນາະ ຊ່ວງນີ້ກໍໄດ້ ໂອ້ຍ ຈົນຄ່ຳນ້ອງເອີຍ. ນີ້ແຫຼະຄືເຫັນໃນສະພາບເຮືອນລາວກໍໄດ້ເນາະ ຍາມຝົນຕົກແລ້ວຈົນບໍ່ມີບ່ອນຢູ່ເລີຍ ພາກັນຢືນຢູ່ນັ້ນເນາະ. ໂດຍ ແມ່ນແຫຼະ. ອົດທົນ ອົດທົນ ແນວໃດກະຄ່ອຍເຮັດຄ່ອຍສ້າງໄປເລີຍ ຫາງານແຖວໃກ້ນີ້ແຫຼະ ພໍໄດ້ຢູ່ນຳເມຍແດ່ເນາະ. ເມຍກໍບໍ່ຄ່ອຍໄດ້ມີແນວບຳລຸງພີ່ນ້ອງເອີຍ ຈັກກິນຫຍັງ ມັນຈະຜິດກຳຜິດຫຍັງເນາະ. ໄດ້ລູກໃໝ່ພີ່ນ້ອງ ຈົນມືດແລ້ວ. ອ້າວ ຂອບໃຈຫຼາຍໆ.